ເມືອງໜ້າຫຸບໜ້າຫ່ຽວໄປພີ່ນ້ອງ ໄອ້ນ້ອງເພິ່ນກໍໄດ້. ປັບໜ້ອຍໃໝ່ໄດ້. ເຮີ້ຍ ເອົາຕຽງໄປທາງໃດເບິດແລ້ວນີ້? ອຶບ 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 ເບິ່ງ ເອົາໄມ້ຕົວນີ້ອອກກ່ອນ. ໂອ້ ເນາະ ຍ່າງມາທາງໃດ ມາທາງໃດ ພີ່ນ້ອງມາແຕ່ໃສ? ໂອ້ ເພິ່ນມາແຕ່ຜູ້ໃດນີ້? ເມືອງເຊໂປນພຸ້ນ ມາເບິ່ງແດ່ນີ້. ຮຶບ ພີ່ນ້ອງເອີຍເນາະ ເອົາ ມາຫາມານັ່ງຢູ່ພີ້. ຂຶ້ນ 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 ຂຶ້ນນັ່ງ ຂຶ້ນນັ່ງ. ເພິ່ນໄປອັນປົວນີ້ບໍ່? ແມ່ນ. ເອີ ພານ້ອງເພິ່ນໄປປິ່ນໄປປົວຢູ່ຝັ່ງໄທເນາະ ແພດໝໍເພິ່ນເອົາແຕ່ຢາໃຫ້ກິນເນາະ ເພິ່ນວ່າຍັງບໍ່ທັນໃຫ້ຜ່າຕັດ. ໃຫ້ກິນຢາລອງເບິ່ງ ມັນລົງມັນຫຍັງແລ້ວຈັ່ງວ່າກັນວ່າຊັ້ນພີ່ນ້ອງເອີຍ. ມັນຊິລົງຢູ່ບໍ່? ແພດໝໍເພິ່ນວ່າກິນຢາເບິ່ງກ່ອນເນາະ. ມາພີ່ນ້ອງ ມານັ່ງພີ້ ເອົາ ມາ ມາເລີຍລູກ ເສື້ອຜ້າມາ ມານັ່ງພີ້ເບິ່ງແດ່. ອ່ະ ພີ່ນ້ອງເອີຍເນາະ ກະມາຮອດຈອດເຖິງບາດນີ້ພີ່ນ້ອງເອີຍເນາະ ກະຕັດພາບມາອີກບັດທີນີ້ ຮອດບ້ານເຮືອນຊານຂອງທາງບ່າວຈັນຮຽບຮ້ອຍເນາະ ພີ່ນ້ອງເນາະ. ເອົາ ກ່ອນອື່ນສະບາຍດີເດີນ້ອງໆ ສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນໝົດສູ່ຜູ້ສູ່ຄົນເນາະ. ເຈີກັນກັບຊ່ອງຂອງເຈຈັນ ພີ່ນ້ອງ ພານ້ອງເພິ່ນມາສູນພັກພິງຢູ່ນາແມ່ຕຸ້ຍກ່ອນພີ່ນ້ອງເອີຍເນາະ ເອີ້ນສູນພັກພິງລະບາດນີ້ເນາະ. ພານ້ອງເພິ່ນມາພັກຢູ່ນີ້ກ່ອນພີ່ນ້ອງເອີຍ ມື້ແລງເນາະ. ເພາະວ່າກະຊິໄດ້ປະຢັດອັນນ່າ ຄ່າໃຊ້ຈ່າຍ ນອນຢູ່ໃນຫ້ອງວ່າຊັ້ນຊະເນາະ. ຕ່າງມາຫຼິ້ນ ມາພານ້ອງເພິ່ນເປີດຫູເປີດຕາພີ່ນ້ອງເອີຍ ເພາະວ່ານ້ອງເພິ່ນບໍ່ເຄີຍເຫັນທົ່ງໄຮ່ທົ່ງນາເນາະ. ມື້ນີ້ຊິພາເພິ່ນລົງພຸ້ນແຫຼະ ຫາຫຼົກຫຍ້າຢູ່ສວນບ່າວຈັນພຸ້ນແຫຼະພີ່ນ້ອງເອີຍ ເນາະ. ເອົາພີ່ນ້ອງເອີຍເນາະ ກະນີ້ແຫຼະເນາະ ມາຮອດແລ້ວພີ່ນ້ອງ ບໍ່ໄດ້ແວະໃສເລີຍເນາະ ມື້ນີ້ພາມາຢ່າງດຽວເລີຍພີ່ນ້ອງເອີຍ. ຢູ່ເຮືອນນີ້ແຫຼະເນາະ ເຮືອນຂອງບ່າວຈັນເອງເດີນີ້ເນາະ. ເຄີຍເຫັນບໍ່ ໄດ້ເບິ່ງໃນຄລິບຢູ່ບໍ່? ເຄີຍເຫັນຢູ່. ເຄີຍຕິດຕາມໃນຄລິບຢູ່ເນາະ. ເຫັນຕົວຈິງເດີພີ່ນ້ອງເອີຍເນາະ. ທາງເຂົ້າມານີ້ຂີ້ຮ້າຍກວ່າທາງໄປບ້ານເພິ່ນອີກເດ້ພີ່ນ້ອງເອີຍ. ທາງໄປບ້ານນ້ອງເພິ່ນງາມກວ່ານີ້ເນາະ ເປັນອັນນ່າ ທາງລາດຢາງຢ່າງດີພີ່ນ້ອງເອີຍ ບ້ານນ້ອງເພິ່ນ. ມາພີ້ ໂອ້ ປະຫຼົກຈົກເຈັກເນາະ. ໃສ ອັນມາພໍ້ກັບອັນ ກຳລັງອັນນ່າ ເຮັດອີ່ຫຍັງຢູ່ອັນນີ້ພີ່ນ້ອງເອີຍເນາະ. ໂອ້ ສະບາຍດີເນາະ. ໂອ້ ພີ່ນ້ອງເອີຍເນາະ ສະບາຍດີ ສະບາຍດີ. ເອົາໝາກໄມ້ມາອີກແດ່. ໂອ້ຍ ນີ້ກະແມ່ລັດເພິ່ນນອນຮອດບໍ່ຫຼັບມື້ຄືນນີ້ພີ່ນ້ອງເອີຍເນາະ. ຄະນິງຢ້ານໝາກໄມ້ເພິ່ນບໍ່ເບິດ. ພາກັນເອົາມາ ໄດ້ອໍເດີບໍ່ນີ້? ອໍເດີ ທາງແມ່ຕູ້ຄຳຕຸ້ຍເພິ່ນຝາກໃຫ້ແມ່ຕຸ້ຍ ໃຫ້ບ່າວແສນ ແລ້ວກໍໃຫ້ປ້າປ້າ. ພໍໄດ້ແຕ່ແມ່ເພິ່ນນີ້ແຫຼະຊ່ອຍອັນນີ້. ນ້ອງປາຍນີ້ ນ້ອງປາຍບ່າວສຸກີນີ້. ໂອ້ ລາວຝາກໃຫ້ແມ່ລາວ. ນ້ອງປາຍທີ່ຜູ້ສາວບ່າວສຸກີເພິ່ນ ຜູ້ສາວ ເນາະ. ເພິ່ນຊື້ໃຫ້ອັນ ຝາກໃຫ້ແມ່ລາວ. ໃຫ້ພໍ່ແມ່ທາງນີ້ແຫຼະ. ດຽວເອື້ອຍນ້ອງລະໂທຫານ້ອງວາດສະໜາ ສາວບຸນ ທີ່ນີ້ນະ ກັບແມ່ນ້ອງໂຕ້ ໃຫ້ມາຊື້ຊ່ອຍນະ. ບັງຄັບມາ. ຕາຍ ພີ່ນ້ອງເອີຍເນາະ ໃສ່ສູດນີ້ເລີຍອັນນີ້ເນາະ ຄັກແລ້ວ. ເພິ່ນວ່າລົດເພ ລົດເພກໍໄປທ່ຽວຊິເມືອເອົາ. ລົດເພກໍຊິໄປຮັບເອົາອີກ ຕາຍຄັກ. ລົດເພກໍຊິໄປຮັບເອົາ. ໂຕເນາະ. ຍັງເຫຼືອໜ້ອຍໜຶ່ງວ່ານີ້ນະ. ຍັງເຫຼືອແອັບເປິ້ນ ມັງກອນ. ພໍດີອັນນັ້ນເນາະ ພໍດີເບິດ ພໍດີໄປຮອບໜ້າພໍດີຈຶ່ງເຕີມມາອີກ ເພາະວ່າອາໄສແບບຊ່ວງເຮົາຂ້າມໄປເນາະ ຈັ່ງຊິໄດ້ຕິດໄມ້ຕິດມືມານຳເນາະ. ພານ້ອງເພິ່ນລົງພຸ້ນແຫຼະ ມັນຈັ່ງເຢັນບາດພີ່ນ້ອງເອີຍເນາະ. ລົງໄປຫຼິ້ນຢູ່ນຳແມ່ຕຸ້ຍພຸ້ນແຫຼະ ເຝົ້າງົວເຝົ້າຄວາຍ. ຂອງແມ່ຕຸ້ຍ ຂອງແມ່ຕຸ້ຍເພິ່ນນີ້ເນາະ. ຝາກໃຫ້ແມ່ຕຸ້ຍ ວ່າແມ່ຕູ້ຄຳຕຸ້ຍຝາກໃຫ້ຈັ່ງຊີ້ເດີ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ໄດ້ໂລ ຢ່າງລະ 2 ໂລເດ້. ໄດ້ສາມຢ່າງ ພວກເຮົາຈັດໃຫ້. ໂດຍ ໄປ ພີ່ນ້ອງເອີຍ ລົງໄປຝາກແມ່ຕຸ້ຍເພິ່ນ ແລ້ວກໍຊິພາທັງ ລົງໄປພຸ້ນຕິ ນ້ອງໆເພິ່ນລົງໄປພຸ້ນແຫຼະ ພີ່ນ້ອງເອີຍ ໄປພັກຢູ່ພຸ້ນ ໄປຫາແກງໜໍ່ໄມ້ເນາະ. ຖະໜັດຢູ່ດອກແກງໜໍ່ໄມ້ເນາະ ທາງນ້ອງມອມ. ຮະ? ພີ່ນ້ອງເອີຍເນາະ ເພາະວ່າພານ້ອງເພິ່ນກິນເຂົ້າຢູ່ຝັ່ງໄທ ກໍນ້ອງເພິ່ນວ່າ ກິນບໍ່ແລ້ວ ມັນເປັນຈັ່ງໃດ? ມັນຫວານ ມັນຫວານ. ເປັນພວກອັນເຂົ້າໜ້າໂປ່ງໜ້າເປັດນີ້ ນ້ອງເພິ່ນບໍ່ຄ່ອຍມັກປານໃດວ່າຊັ້ນເນາະ ມັນຫວານເນາະ. ບໍ່ຄືເຂົ້າໜຽວເນາະ ນ້ອງອັນ ນ້ອງເສືອນ້ອຍເນາະ. ນ້ອງຕີນ້ອຍເພິ່ນ ພີ່ນ້ອງເອີຍ. ພຸ້ນແຫຼະຊັ້ນ ໄປຍ້ອນອັນອາຫານບ້ານເຈົ້າຄືເກົ່າຫັ້ນແຫຼະເນາະ ໄປລຸຍສວນບ່າວຈັນຊະພີ່ນ້ອງ ລົງໄປເບິ່ງຢູ່ພຸ້ນຕໍ່ເນາະ. ໄປ ລົງໄປພຸ້ນແຫຼະພີ່ນ້ອງເອີຍ ໃຫ້ທາງແມ່ຕຸ້ຍເພິ່ນຫາໝ່ອງຫຼັບໝ່ອງນອນໃຫ້ຢູ່ພຸ້ນ ມື້ອື່ນຈັ່ງວ່າກັນເນາະ. ຈັ່ງຊິເດີນທາງສົ່ງລູກສົ່ງເຕົ້າແລ້ວຮຽບຮ້ອຍພຸ້ນແຫຼະພີ່ນ້ອງເອີຍເນາະ ຊິໄດ້ຂຶ້ນ ແຕ່ວ່າຂົວຫັກຊ້ຳ ຈັກຊິໄປໄດ້ຫຼືບໍ່ເນາະ ຂົວທາງເສັ້ນຫຼັກນີ້ແຫຼະພີ່ນ້ອງເອີຍເນາະ ມັນໝ່ອງທາງໝ່ອງໃກ້ກັບບ່າວຈັນນອນຫັ້ນ ຂົວມັນເອັນວ່າຊັ້ນ. ເພິ່ນເຮັດບໍ່? ເພິ່ນເຮັດໄດ້ ເພິ່ນຕ້ອງເລັ່ງມືເຮັດເດ້ເນາະ ເພາະວ່າ ໄປຊະພໍ່ ດຽວລົງ ອັນນັ້ນ ໄປຊະ ຂຶ້ນລົດ ຂຶ້ນລົດຄືເກົ່າເນາະ. ຍັງບໍ່ຮອດສູນ ຍັງບໍ່ໄດ້ບອກເດ້ນີ້ພີ່ນ້ອງເອີຍເນາະ. ທາງບ່າວບຸນເດ້ ອັນໃຫ້ລົງໄປອັນຖ້າເມື່ອກີ້ນີ້ພີ່ນ້ອງເອີຍ ໄປເນາະ ລົງໄປຫາກິນເຂົ້າຢູ່ພຸ້ນເນາະ. ໄດ້ໝາກໄມ້. ໂອ້ຍ ຢ້ານຝົນຕົກຢູ່ມື້ແລງນີ້ ນ້ອງອັນຕີນ້ອຍເອີຍເນາະ. ລົງໄປເບິ່ງໄຮ່ເບິ່ງນາບ່າວຈັນເນາະ ນ້ອງເພິ່ນຕິດຕາມຢູ່ວ່າຊັ້ນພີ່ນ້ອງ ເຄີຍເຫັນຢູ່ເນາະ. ເຄີຍເຫັນ. ຕົວະນ້ອງເພິ່ນບໍ່ໄດ້ແລ້ວຊັ້ນນີ້ພີ່ນ້ອງເອີຍເນາະ ນ້ອງເພິ່ນຕິດຕາມຄລິບຕະຫຼອດວ່າຊັ້ນ. ນີ້ແຫຼະບ້ານໂຄກໃຫຍ່ເນາະ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ ເປັນໝູ່ບ້ານທີ່ໃຫຍ່ກວ່າໝູ່ແຫຼະໃນແຂວງນີ້ວ່າຊັ້ນຊະ. ເປັນບ້ານໃຫຍ່ເນາະ 1000 ກວ່າຫຼັງຄາພີ່ນ້ອງເອີຍ. ໄປ ເຮົາລົງເບິ່ງຊົມທົ່ງໄຮ່ທົ່ງນາພຸ້ນແຫຼະບາດນີ້ພີ່ນ້ອງ ພານ້ອງໆເພິ່ນມາພັກຢູ່ນີ້ເນາະ ຈັກຄືນ. ເນາະ ຕັດພາບລົງມາພີ້ ໂອ້ ທາງກະຍາກແດ່ເດີພີ່ນ້ອງເອີຍ. ໂອ້ ເຂົ້າບ່າວຈັນ ມີແຕ່ຫຍ້າແທ້ບາດນີ້ເນາະ. ພາມານອນນຳແມ່ຕຸ້ຍກ່ອນພີ່ນ້ອງເອີຍ ມື້ອື່ນຈັ່ງວ່າກັນເນາະ. ເດີນທາງໄປສົ່ງນ້ອງເພິ່ນອີກແລ້ວພີ່ນ້ອງ ບ້ານລາດເຕືອງ ເຄືອງໃຈພຸ້ນແຫຼະເນາະ. ມີປ້າລຸງເພິ່ນຄອມເມັນຢູ່ພີ່ນ້ອງເອີຍເນາະ ວ່າໝໍເພິ່ນເອົາໃຫ້ຫືດໃຫ້ຢາ ແລ້ວກະຄືບໍ່ເຫັນກິນວ່າຊັ້ນພີ່ນ້ອງເນາະ. ໃຫ້ນ້ອງເພິ່ນກິນເຂົ້າກ່ອນພີ່ນ້ອງເອີຍ ເພາະວ່າຫຼັງອາຫານເນາະ ເພິ່ນບອກເນາະ. ກິນເຂົ້າແລ້ວຈັ່ງໃຫ້ນ້ອງເພິ່ນກິນຢາ. ອ່ະເນາະ ໂອເຄພີ່ນ້ອງເອີຍເນາະ ມາຮອດຈອດເຖິງແລ້ວ. ໄປ ມາ ມາ ມາຊົນຢູ່ຮົ່ມໝາກມ່ວງພີ້. ນ້ອງເພິ່ນຄືຊິຄຸ້ນເຄີຍກັບປ່າໄມ້ແດ່ວ່າຊັ້ນຊະເນາະ. ຢູ່ໃນເມືອງໜ້າຫຸບໜ້າຫ່ຽວໄປພີ່ນ້ອງເອີຍ ນ້ອງເພິ່ນກໍໄດ້. ຕັບນ້ອຍໃໝ່ໄດ້. ເຮີ້ຍ ເອົາ ຕຽງໄປທາງໃດເບິດແລ້ວນີ້? ຕຽງເຂົ້າໃນລະ. ປາດໂທ້ເນາະ ຕາກຝົນແລ້ວຫວາ. ຢ່າມັນດອກ ດອກ. ໂອ້ ພີ່ນ້ອງເອີຍເນາະ ພາກັນນັ່ງໃສລະບາດນີ້? ຫາມອອກມາກ່ອນບໍ່ເນາະ? ໂອ້ ພີ່ນ້ອງເອີຍ ເຮີ້ຍ ຢູ່ທາງໃດ? ມີແຕ່ຂີ້ເຖົ້ານຳຫັ້ນ ຢາກໃຫ້ເອົາບິດຢູ່ບັດນີ້. ຫາມອອກມານັ່ງຢູ່ນອກພີ້ ມັນເນາະ ເບິ່ງກ່ອນເຖາະພີ່ນ້ອງເອີຍ. ພາອັນນັ້ນ ຄົນງານມາເຝົ້າສວນຊ່ອຍ. ຫັ້ນ ໃສ່ເບິ່ງ ຫາມເບິ່ງກ່ອນ. ມາຫາມ ມາຫາມນີ້ຊ່ອຍອ້າຍແດ່. ເອົາ ໄວ້ຫາມອັນນີ້ຊ່ອຍ ມາພີ້ເນາະ. ມາກໍໃຊ້ງານນ້ອງເພິ່ນໂລດໄດ໋ນີ້ ພີ່ນ້ອງເອີຍ. ອຶບ ເດີ ລະວັງຫົວເດີ. ອຶບ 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 ເບິ່ງ ເອົາໄມ້ໂຕນີ້ອອກກ່ອນ. ເອົາຄ້ຳຕົ້ນໝາກມ່ວງລາວໄວ້ ຢ້ານຄົນກິນໝາກມ່ວງລາວ. ໄປ ອຶບ ພາກັນນັ່ງຢູ່ນີ້ບາດ ເຢັນໆແດ່ເນາະ. ປັດທຳຄວາມສະອາດກ່ອນ. ກໍຢາກຫົກເຮືອແດ່ພີ່ນ້ອງເອີຍ ນາກັບເພິ່ນຍາມຟ້າຍາມຝົນເນາະ ໃບໄມ້ຕົກຕະຫຼອດເນາະ. ໂອ້ ເນາະ ຍ່າງມາທາງໃດ ມາທາງໃດ ພີ່ນ້ອງມາແຕ່ໃສ? ໂອ້ ເພິ່ນມາແຕ່ຜູ້ໃດນີ້ ເມືອງເຊໂປນພຸ້ນ ມາເບິ່ງແດ່ນີ້. ຮຶບ ພີ່ນ້ອງເອີຍເນາະ ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ອັນລຸງອັນນັ້ນເອົາເຫັດເຜາະມາໃຫ້ໂລດ ໄປນັ່ງຂູດເຫັດເຜາະໂລດ ນັ່ງກົ້ມຫຼາຍໂລດ ວິນຫົວວ່າ ລົ້ມຂະຫຼອຍລົງພວກມັນໂລດ. ພໍ່ນິວ ພໍ່ນິວເອີຍ ໂທຫາວິນແມ່ ຄັນເຈົ້າຢາກເຂົ້າ ຂ້ອຍວິນຫົວເດ້ ນິວບໍ່ຂູດຊ່ອຍວ່າ. ມີເງິນເອົາອັນ ດີແລ້ວ ແກງເຫັດໃສ່ໜໍ່ໄມ້ເນາະ ແກງເຫັດຫຼາຍແດ່ ເອື້ອຍຈອມ. ສາດອອກມາລູກ ສາດມາ ເອື້ອຍຈອມເອົາມາໃຫ້ນັ້ນ. ແລ້ວລຸງຍືນເອົາມາໃຫ້ເຊົ້ານີ້. ທັນໄດ້ແກງດອກ ຂູດທັນໄດ້ແລ້ວ. ເພິ່ນຄືຄ້ຳໄວ້ຄັກແນ່ແທ້ ອັນຕົ້ນໝາກ ມັນຢາກຍ້ອນ ມັນຢາກຄ້ຳມັນໄວ້. ບໍ່ຄ້ຳກໍໄດ້ດອກ. ບໍ່ຄ້ຳກໍໄດ້ດອກ ມາ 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 ພາກັນມານັ່ງພີ້. ສາດມາລູກ ໃຫ້ສາດ ສາດມາໃຫ້ອ້າຍ. ອຶບ ນີ້ ຜູ້ບ່າວເຊໂປນບໍ່? ຜູ້ບ່າວເຊໂປນ. ນະ ພາເພິ່ນມາພັກມາເຊົານຳນີ້ກ່ອນ ເພາະວ່າມື້ອື່ນຈຶ່ງຊິໄດ້ເມືອສົ່ງເພິ່ນ ພີ່ນ້ອງເອີຍ ເນາະ. ມາຫາມານັ່ງຢູ່ພີ້. ຂຶ້ນ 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 ຂຶ້ນນັ່ງ ຂຶ້ນນັ່ງ. ຂຶ້ນໄປອັນປົວນີ້ບໍ່? ແມ່ນ. ພານ້ອງເພິ່ນໄປປິ່ນໄປປົວຢູ່ຝັ່ງໄທເນາະ ແພດໝໍເພິ່ນເອົາແຕ່ຢາໃຫ້ກິນເນາະ ເພິ່ນວ່າຍັງບໍ່ທັນໃຫ້ຜ່າຕັດ. ໃຫ້ກິນຢາລອງເບິ່ງ ມັນລົງມັນຫຍັງແລ້ວຈັ່ງວ່າກັນວ່າຊັ້ນ ພີ່ນ້ອງເອີຍ. ມັນຊິລົງຢູ່ບໍ່? ແພດໝໍເພິ່ນວ່າກິນຢາເບິ່ງກ່ອນເນາະ. ມາພີ່ນ້ອງ ມານັ່ງພີ້ ເອົາ ມາ ມາເລີຍລູກ ເສື້ອຜ້າມາ ມານັ່ງພີ້ເບິ່ງແດ່. ຫົກ ມີແຕ່ອັນວ່າຖົງຢອກຖົງຢາງ ກິນລົງມາເລີຍ ຊັກເສື້ອໃຫ້ນ້ອງນິວຢູ່ເທິງເຮືອນເປື້ອນນີ້. ສອງຄືນນີ້ເດ້ ລາວມາພີ່ນ້ອງ ສາມມື້ແລງນີ້ແຫຼະເນາະ. ໂດຍ ນອນຢູ່ຝັ່ງເຮົາຄືນໜຶ່ງ ແລ້ວກໍໄປນອນຝັ່ງໄທຄືນໜຶ່ງ. ນອນຢູ່ໄທກໍນອນບໍ່? ນອນ ເມື່ອຄືນນີ້. ແຕ່ມັນມື້ໃດຊິກັບແທ້ມື້ນີ້? ມື້ອື່ນ ມື້ອື່ນພຸ້ນແຫຼະແມ່. ໂອ້ ມານອນນຳແມ່ຕຸ້ຍບໍ່ມື້ນີ້? ແມ່ນ. ໂດຍ ພາມາເຝົ້າງົວຊ່ອຍ. ແມ່ນແຫຼະ ງົວໂລດອອກກິນເຂົ້າ. ວານນີ້ໄດ້ຄອກຕອນນັ້ນ ວານເພິ່ນນີ້ໄປໄດ້ເຂົ້າສວນຫັ້ນ. ນີ້ແຫຼະເນາະ ເປັນມາ 6-7 ປີແລ້ວ ຍັງບໍ່ເຊົາ. ເຈັບບໍ່? ບໍ່ໄດ້ເຈັບ. ຄັນ ຄັນ. ເປັນເຮົາປາດອອກ ຊ່ວງຊິບລຸຍອອກເນາະ ເຮົາປາດກັບຫຍັງ. ມັນນິ້ມໆເດ້ແມ່ ມັນບໍ່ໄດ້ແຂງເດ້. ແບບວ່າຄ້າຍໆ ແບບວ່າຊີ້ນແບບອ່ອນໆຫັ້ນນະ. ເປັນຄ້າຍໆ ນ້ຳອັນນັ້ນຊື່ໆ. ຫາກບໍ່ໄດ້ແຕກເປັນຫຍັງຈັກເທື່ອບໍ່? ບໍ່. ອ້າວ ເນາະ ເຫັນໄຂ້ວິ່ງຊົງຊິແຕກເປັນຫຍັງເນາະ. ແພດໝໍເພິ່ນວ່າມັນກໍບໍ່ໄດ້ແຜ່ວົງກວ້າງໄປຫຼາຍເນາະ ບໍ່ໄດ້ເປັນຫຍັງຫຼາຍ ມັນຢູ່ໃນອັນທີ່ເກົ່າຢູ່. ມີແຕ່ວ່າໃຊ້ຢາວ່າຊັ້ນ ພີ່ນ້ອງເອີຍເນາະ. ກິນເຂົ້າກ່ອນເນາະ ມີແຕ່ເຮັດອີ່ໃດຊັ້ນ ເອົາແມ່ນ້ອງນິວເພິ່ນຍັງບໍ່ມາບໍ່? ແກງໜໍ່ໄມ້ໜໍ່ມັນແຫຼະ ພີ່ນ້ອງເອີຍເນາະ. ອັນເຫັດກໍມີ ດຽວລຸງເອົາມາໃຫ້ ຢາກທັງຂູດ ກໍທັນໄດ້ເບິດ ອັນຂູດແລກກໍໄດ້ຢູ່ຖ້ວຍໜຶ່ງ. ຫາແນວກິນກ່ອນຊັ້ນ ພີ່ນ້ອງເອີຍ ແລ້ວຈັ່ງໃຫ້ນ້ອງເພິ່ນກິນຢາເນາະ. ເພິ່ນບໍ່ໄດ້ຂະລຳບໍ່? ບໍ່. ເພິ່ນບໍ່ໄດ້ໃຫ້ຂະລຳຫຍັງ ແພດໝໍເພິ່ນກະ. ປີ້ງປາປີ້ງຫຍັງເອົາມາວານນີ້ກໍກິນໄດ້ຢູ່ເນາະ. ໄດ້ຢູ່ ປາແຫ້ງປາຫຍັງເນາະ. ໄດ້ ໄດ້ ໄດ້. ແມ່ນ. ກັບອັນນັ້ນເດ້ ນຳລົດນັ້ນເດ້ ເອົາຂຶ້ນມາຢູ່ກີ້ນີ້ ອັນ ເປັນພວກອັນນັ້ນແຫຼະ ກະດູກໝູ. ຂ້ອຍເອົາແລ້ວ. ເອີຍ ເອົາມາພີ້ໄດ້ບໍ່? ເອີ ໂອເຄ ໄດ້ເນາະ. ກິນເລື່ອງໂຕຢ່າງມັນບັດຊິເຈັບ ມັນເວລາເຈັບຂຶ້ນນັ້ນ ຜິດໂຕໃດກະບໍ່ເຄີຍຜິດບໍ່? ເອີ ມັນ ມື້ນະທີ່ວ່າມັນຂຶ້ນແຮງໆ ມື້ນັ້ນນະ ເພິ່ນກິນຫຍັງມາເນາະ? ກະບໍ່ໄດ້ກິນຫຍັງແລ້ວ. ເພິ່ນບໍ່ໄດ້ມີດຳນາໄດ້ແມ່ ເພິ່ນບໍ່ໄດ້ດຳນາໄດ້ຢູ່ພຸ້ນ. ເອີ ມັນຝົນຕົກ ມັນອອກແລ້ວຕິເຂົ້າ ມີແຕ່ສັກໄຮ່ເອົາ. ອອກແລ້ວ ອອກກໍຄືເກົ່າຫັ້ນແຫຼະ ຝົນບໍ່ຕົກ. ເອີ ຕາຍເບິດ ແມ່ນແຫຼະ ແມ່ນ. ມີຄວາມ ກິນ ພັກຜ່ອນກ່ອນຊະພີ່ນ້ອງເອີຍ ມີແຕ່ຊິຫາແນວຢູ່ແນວກິນໃຫ້ເພິ່ນກ່ອນເນາະ ແກງນີ້ແຫຼະເນາະ ອຸປະກອນເພິ່ນ ເອົາເຫັດເອົາຫອນມາເມືອດໃສ່ກັນເນາະ. ແກງມີເຫັດເຜາະນຳບໍ່ແມ່? ມີ. ໂອ້ ແກງໃສ່ໜໍ່ໄມ້ພໍດີແຫຼະຊັ້ນພີ່ນ້ອງ. ລຸງອັນ ລຸງເນາະ ເອົາມາໃຫ້ອັນ ຄັກໆໆ ອັນປ້າໂຈມເອົາມາໃຫ້ແລ້ວ ແລ້ວກໍເພິ່ນແບ່ງມາໃຫ້ນ້ອງ. ແລ້ວກໍອັນມີເຫັດຫວາຍແດ່ ລາວໜຶ້ງມາແລ້ວອັນນັ້ນລາວວ່າ ຫວາຍແດ່. ນັ່ງຂູດຢູ່ລົດ ນິວມາຂູດຊ່ອຍກັນ ແລ້ວກໍວ່າບໍ່ຫຼາຍປານໃດດອກ ຖົງບູໜຶ່ງລາວມາໃຫ້. ເອີ ຍັງບໍ່ແລ້ວ ໝໍນີ້ກໍບໍ່ຂູດ. ກິນຂະໜົມ ເຫັນບໍ່ ຫາໜໍ່ໄມ້ໂຕ ບໍ່ເປັນເນາະ ຜູ້ຊາຍທາງພຸ້ນເພິ່ນບໍ່ໄດ້ຫາໜໍ່ໄມ້ໄດ້ແມ່ເອີຍ. ບໍ່ຄືທາງເຮົາເນາະ. ແມ່ນ. ດຳນາໄດ້ ຢາກເປັນບໍ່ ດຳນາ? ດຳນາເປັນບໍ່ຫຳ? ດຳໄດ້ຢູ່ບໍ່? ດຳນາເປັນບໍ່? ເອີຍ ເຊົາຈັກວ່າເນາະ ເຊົາໄດ້ມາດຳນາ ຕຸ້ຍເດີ. ໝູ່ຊິຈັກບໍ່ເປັນຈັກ ເອົາຊື່ນະ ໂອ້ຍ ດຳບໍ່ເປັນດອກ. ບ້ານບ່າວສອນບໍ່? ບໍ່ແມ່ນແມ່ ຄົນລະບ້ານ. ເລືອກອີກ ເຂົາໄປເລືອກຜູ້ບ້ານບ່າວສອນອີກ. ຫ່າງໄກຕົວເມືອງພວກເພິ່ນ. ຫັ້ນ. ບໍ່ຄ່ອຍໄດ້ຢູ່ໃກ້ເມືອງ ນ້ອງສອນຍັງວ່າຢູ່ໃກ້ເມືອງຢູ່ ອັນນີ້ເຂົ້າໄປເດິກອີກ. ກິນເດີລູກເອີຍນະ ຖ້າເພິ່ນເຮັດ. ເອີ ກິນເຂົ້າຕົ້ມຂະໜົມຖ້າເນາະ. ແຕ່ເຊົ້ານີ້ເພິ່ນກໍກິນແລ້ວວ່າເທື່ອໜຶ່ງແລ້ວວ່າຊັ້ນພີ່ນ້ອງເອີຍ. ໂຕ ຊາບໍ່ ຊາໝໍ ອັນ ຄັນບ້ານເຮົານັ້ນ ຄັນແມ່ນໄຂ້ໄປຊີ້ນັ້ນເປົາເນາະ ບ້ານເຮົານີ້ ເປົາ ອັນນີ້ດຳແບບບໍ່ໄດ້ ຢູ່ພຸ້ນເຈັບ ເປົາບໍ່? ຄືວ່າເປົາຢູ່ ເປົາຢູ່ ຕະຫຼອດ. ຫາກບໍ່ໄດ້ເຈັບເນາະ ບໍ່ ມັນບໍ່ເຈັບ ມັນບໍ່ໄດ້ເຈັບໄດ້ຫຍັງ ບໍ່ໄດ້ຫຍັງ ທຳມະດາຄືເຮົານີ້ ແຕ່ວ່າມັນຂຶ້ນມາຊື່ໆເນາະ. ເນາະ. ເອີ ເນາະ ເອົາ ກະພາວະນາກິນຖືກກິນຢານັ້ນແຫຼະພີ່ນ້ອງເນາະ ກິນເຂົ້າຈັ່ງກິນຢາ ກິນເຊົ້າກິນແລງເພິ່ນບອກເນາະ. ເຊົ້າເມັດ ແລງເມັດ ຫຼັງອາຫານ. ມີແຕ່ລອງເບິ່ງແຫຼະພີ່ນ້ອງເອີຍ ເບິດ 2 ອາທິດ ຈັ່ງໃຫ້ນ້ອງເພິ່ນສັງເກດເບິ່ງເນາະ ວ່າມັນຂຶ້ນກວ່າເກົ່າ ຫຼືວ່າມັນແວບມັນຫຍັງລົງເນາະ. ເປັນຢາຫຼາຍຢ່າງແຫຼະເພິ່ນເອົາໃຫ້ພີ່ນ້ອງເອີຍເນາະ ຢາແກ້ບວມ ຢາແກ້ອັກເສບ ຢາຕ້ານເຊື້ອເນາະ. ມີຄົບເບິດຫັ້ນແຫຼະ ແພດໝໍເພິ່ນວາງໃຫ້ ຄລີນິກນາຍແພດເນາະ ປິຍະພົງ ພີ່ນ້ອງ ປໍຫຼາຍຊ້ຳເນາະ ທຽບກັບບ້ານເຮົານີ້ ໂຮງໝໍທ່າບຸນໂຮມ. ໂຮງໝໍເພິ່ນນະ ຄລີນິກນ້ອຍໆ ແຕ່ວ່າຄົນລໍຄິວ ໂອ້ໂຕ ເນາະ ຊິແມ່ນ ບໍ່ແມ່ນບໍ່ໄປບ່ອນແມ່ຕຽງນະ? ໄປແລ້ວນະ ພີ່ນ້ອງ ໄປແລ້ວ ເພິ່ນໃຫ້ໄປຄລີນິກອັນນີ້ເນາະ ໄປໝ່ອງດຽວກັບໝ່ອງອັນນ່າ ພາຕູ້ແມ່ບ່າວຕຽງເພິ່ນໄປຟອກໄຕຫັ້ນແຫຼະ ແຕ່ວ່າເພິ່ນແນະນຳໄປຄລີນິກນີ້ສະເພາະທາງເນາະ. ໄປເພິ່ນກໍວິໄສເບິ່ງບໍ່ໄດ້ດົນດອກພີ່ນ້ອງເອີຍເນາະ ເພິ່ນຈັບເພິ່ນຫຍັງເບິ່ງແລ້ວ ເອົາໂຕນີ້ໃຫ້ກິນກ່ອນ ເພິ່ນຍັງບໍ່ໄດ້ວ່າຜ່າຕົງຜ່າຕັດເນາະ. ເອົາກິນຢາລອງເບິ່ງເພິ່ນວ່າພີ່ນ້ອງເອີຍເນາະ ເພື່ອມັນຍຸບມັນຫາຍລົງເລີຍ. ຊົງວ່າຊິເປັນຫົວນະ ຊົງຊິແຕກອອກມາແລ້ວແວບເລີຍເນາະ ຊົງມັນ ບໍ່ແມ່ນ ສົມມຸດເບິ່ງຫັ້ນນະ ແລ້ວບັນດາບັດບໍ່ແມ່ນ. ອຸກໃຈນະ ນ້ອງເພິ່ນກໍໄປຫຼິ້ນໄປແອ່ນນຳໝູ່ກໍບໍ່ຄ່ອຍມ່ວນຊື່ນເນາະ ມີແຕ່ກົ້ມໜ້າຫຼົບຕາ ແບບເປັນຄົນແບບບໍ່ມີຄວາມໝັ້ນໃຈໃນຕົວເອງເລີຍເນາະ ຫຳເນາະ. ເພາະວ່າໝູ່ແນມເຮົາມັນແປກໆເດ້ພີ່ນ້ອງເອີຍເນາະ. ໄປຫຼິ້ນໄປແອ່ນກັບໝູ່ແນມໜ້າເຮົາແບບວ່າບໍ່ຄືໝູ່ນະ ບໍ່ມີຄວາມໝັ້ນໃຈໃນຕົວເອງເລີຍ ເປັນຄົນຂີ້ອາຍໄປເລີຍ. ບໍ່ຕ້ອງອາຍແມ່ເຮີຍເນາະ ເວົ້າໂລດເດີເນາະ ເວລາພວກອ້າຍຖ່າຍໃຫ້ປ້າລຸງອີ່ຫຍັງ ແນມເພິ່ນໂລດເນາະ ບໍ່ຕ້ອງອາຍ. ເຈັບ ຄ່ອຍໄດ້ຍິນສຽງລາວເນາະ ບໍ່ຄ່ອຍໄດ້ເວົ້າເດ້. ບໍ່ຄືອັນຍັງບໍ່ຮຽນເອົານຳບ່າວສອນ. ບ່າວສອນນັ້ນທັງຮ້ອງທັງຫົວໄດ້ລາວ. ເອີ ເອົາ ລາວກະຢາກຄົນຢາກອັນຂີ້ໃບ້ແດ່ເນາະ. ລາວເປັນຄົນບໍ່ຢາກລັກປານໃດ ລາວກະ ມີແຕ່ເອື້ອຍໄດ້ໄປນຳຕະຫຼອດເນາະ ເອື້ອຍບໍ່ເຈົ້ານະ? ເອື້ອຍ ນ້ອງຊາຍຫຼ້າໃນຄອບຄົວເພິ່ນເນາະ. ແມ່ລາວນະມີປະມານ 12 ຄົນແຫຼະລູກນະ ແຕ່ວ່າເສຍເບິດເນາະ. ແມ່ນະ ແມ່ລາວນີ້ ຜູ້ແມ່ນັ້ນເສຍ ບໍ່ ອັນລູກລາວນັ້ນແຕ່ລະຄົນອອກມານັ້ນ ຍັງເຫຼືອຢູ່ສາມຄົນ. ກໍບອກລາວ 10 ໄດ້ເປັນໂລແລ້ວ ແຕ່ວ່າເຫຼືອຢູ່ສາມຄົນ. ເຫຼືອໄດ້ບັດເປັນຊີ້ແລ້ວເນາະ. ແຕ່ວ່າມັນອາດຈະເປັນກຳມະພັນຂອງນ້ອງເພິ່ນນຳບໍ່ຈັກແຫຼະ ແຕ່ວ່ານ້ອງອັນວ່າມອມກໍເປັນນີ້ເນາະ ເຄີຍຜ່າຕັດບໍ່? ບໍ່ ມັນຂ້ອຍເປັນຜີ ເປັນຜີແລ້ວມັນແຕກຕິ. ຂ້ອຍກໍເປັນຄືກັນ. ອັນນີ້ກໍໜ້າຊິກ່ຽວເນາະ ແຕ່ວ່າມັນບໍ່ແຕກ ມັນອາດຊິເປັນແບບ ກຳມະພັນເນາະ ກຳມະພັນ. ເພາະວ່າເຫັນນຳຄໍນ້ອງ ນ້ອງມອມຜູ້ເປັນເອື້ອຍເພິ່ນກະຄ້າຍໆມີບາດແຜຄືກັນ. ເຈັບບໍ່? ເຈັບບໍ່? ເຈັບເປັນຜີເນາະ. ເຈັບຕອນນັ້ນນະ ມັນປວດ. ມັນເຈັບ ມັນປວດແລ້ວມັນແຕກ. ອັນນີ້ມັນບໍ່ເຈັບ ມັນບໍ່ແຕກເນາະ. ລາວບໍ່ໄດ້ເຈັບໄດ້ປວດແລ້ວ ມັນບໍ່ແຕກ. ຄ້າຍໆແບບວ່າມັນເປັນກະດັນມາເລີຍໂຕນີ້ພີ່ນ້ອງເນາະ ບໍ່ມີຫົວບໍ່ມີຫຍັງ. ໜ້າຈະກ່ຽວກັບກຳມະພັນ ແບບວ່າເລືອດຢາງບໍ່ຄ່ອຍດີປານໃດ. ໝໍເພິ່ນກໍເວົ້າຢູ່ເມື່ອກີ້ນີ້ ກໍອາດຈະກ່ຽວກັບເລືອດເນາະ ການໝູນວຽນຂອງເລືອດ ແລ້ວກໍ ກ່ຽວກັບເລືອດ ເລືອດບໍ່ຄ່ອຍນັ້ນປານໃດວ່າຊັ້ນ. ແລ້ວກໍອາດເປັນນຳສິ່ງຕົກຄ້າງໃນນັ້ນແຫຼະວ່າຊັ້ນຊະເນາະ. ກິນຢາລອງເບິ່ງເນາະຫຳເນາະ. ໂອເຄ ພຳໂຕສະບາຍ ນີ້ເດີ ຫ້ອງນ້ຳເດີເນາະ ເຂົ້າລ້າງໜ້າລ້າງຕາ ເຂົ້າຫ້ອງນ້ຳພີ່ນ້ອງເອີຍ. ແລ້ວຊິພາໄປກ້ານ. ກ້ານເປັນບໍ່? ຈັກບໍ່ ໄປຫາກ້ານແຕ່ຜູ້ສາວນະ. ບໍ່ ສ່ວນຫຼາຍຢູ່ພຸ້ນເພິ່ນຈັກຜູ້ຊາຍຈັກບໍ່ ບ່າວສອນມານັ້ນ ໄປທົ່ວທີບແລ້ວລາວ. ຄຸບກົບແລ້ວ ສອນມາ ດັກອຸບ. ນີ້ແຕ່ອັນໃຫ້ອັນຈູໄຟຖ້າເດີນ້ອງ ອັນໃສ່ນ້ອງນິວເນາະ. ທາງນີ້ຕູ້ແມ່ພີ່ນ້ອງເອີຍເນາະ ມີຂອງມາຕ້ອນຈາກແມ່ຄຳຕຸ້ຍພີ່ນ້ອງເອີຍເນາະ. ແມ່ຄຳຕຸ້ຍພໍ່ບຸນລ້ຽງເພິ່ນຝາກກັນຊື້ໝາກໄມ້ຊ່ອຍສາວຕາດຳ. ນີ້ ເພາະມັນກະຢາກໝາກອັນລິ້ນຈີ່ ເຫັນເບິ່ງຄລິບເພິ່ນນັ່ງຂາຍກັບອ້າຍຕ້າເພິ່ນໂດດ ນ້ອງນິວເອີຍ ຂຶ້ນໄປຊື້ໃຫ້ແດ່ວ່າ ນີ້ ມານັ່ງກິນຢູ່ຫັ້ນ ພີ່ນ້ອງເອີຍເນາະ. ອ້າວ ແມ່ ເອົ້າ ພີ່ນ້ອງເອີຍເນາະ ເປັນຂອງທາງອັນແມ່ຕູ້ເພິ່ນເນາະ ແມ່ຕູ້ຄືເກົ່າແລ້ວເນາະ ແມ່ຕູ້ນັ້ນແລ້ວ ແມ່ຕູ້ໃຈດີເພິ່ນຫັ້ນແລ້ວ ເດີແມ່ຕູ້ເອີຍ ຂອບບຸນຂອບຄຸນເດີ ທີ່ວ່າຊື້ໝາກໄມ້ໃຫ້ແມ່ຕຸ້ຍກິນນະ ໃຫ້ແຂງແຮງ ສຸຂະພາບແຂງແຮງ ໂດຍ ໃຫ້ຢູ່ດີມີແຮງ ມີຄວາມສຸກຄວາມຈະເລີນເດີແມ່ເດີ ໂດຍ ສະບາຍດີ. ເອົາ ເພິ່ນຊື້ຊ່ອຍສາວຕາດຳເພິ່ນ ພີ່ນ້ອງເອີຍເນາະ. ກໍຫຼາຍຄົນເພິ່ນຊື້ໃຫ້ແມ່ອານຸນແດ່ ແລ້ວກໍໃຫ້ປ້ານ້ອຍປ້າໃຫຍ່ ເອົາຄົບເບິດເດ້ພີ່ນ້ອງເອີຍ. ມານັ່ງກິນເທົ່ານັ້ນ. ເອົານີ້ວ່າມານີ້ແກະກິນ ເອົາສະບັບໄດ້ຕື່ນ. ມີແຕ່ຫາໝ່ອງນອນໄດ້ໃຫ້ເພິ່ນມື້ແລງ ນອນນຳກັນ ເອົາມຸ້ງປູເສື່ອປູໝອນໃຫ້ເພິ່ນ ທັງມື້ອື່ນພຸ້ນແຫຼະເນາະ ເດີນທາງພີ່ນ້ອງເອີຍ ເພາະວ່າມາປິ່ນປົວເນາະ ເອົາຄືນເອົາຢາໃຫ້ເພິ່ນກິນລອງເບິ່ງນີ້ແຫຼະພີ່ນ້ອງເອີຍ. ໄປຊັ້ນພີ່ນ້ອງເນາະ ນິວເດ້ ຈູຟືນຈູໄຟຖ້າແມ່ເນາະ ຫາໜໍ່ໄມ້ໜໍ່ມັນມາແກງກ່ອນພີ່ນ້ອງເອີຍ. ເອົາເນາະ ໃຫ້ນ້ອງເພິ່ນພັກຜ່ອນບາດນີ້ພີ່ນ້ອງເອີຍເນາະ ຮອດໄຮ່ຮອດນາ ໃຫ້ນ້ອງເພິ່ນພັກຢູ່ນີ້ໜຶ່ງຄືນ ດຽວຈັ່ງວ່າກັນມື້ອື່ນພີ່ນ້ອງເອີຍເນາະ. ໂທ້ ໄປເບິ່ງ ໂອ້ ອອກຢູ່ພີ່ນ້ອງເອີຍເນາະ ເຂົ້າກໍໄດ້ ອອກຢູ່ ແຕ່ວ່າແຫ້ງແລ້ງເນາະ ບໍ່ມີນ້ຳ ບໍ່ມີຂັງເລີຍ. ໂທ້ ຈັ່ງໃດບາດນີ້ ຊິໄດ້ເປັນຕາກິນຢູ່ບໍ່ປີນີ້ພີ່ນ້ອງເອີຍ ເຂົ້ານ້ຳເນາະ. ຖ້າວ່ານ້ຳແຊ່ນ້ຳຫຍັງຕະຫຼອດນີ້ ກໍຄືຊິອອກຄັກກວ່ານີ້ຢູ່ນີ້ພີ່ນ້ອງເອີຍເນາະ. ທາງນີ້ ແຕ່ວ່າມັນເປັນຄ້າຍໆແບບ ອີ ພີ່ນ້ອງເອີຍ ອອກຢູ່ ອອກຢູ່ ຄັກຢູ່ເນາະ. ຖ້າມີນ້ຳຕົກລົງມາຂັງນີ້ ຍັງຊິງາມເດ້ນີ້ ພີ່ນ້ອງເອີຍເນາະ. ເຂົ້ານາບ່າວຈັນເນາະ ຫວ່ານປີນີ້ ພີ່ນ້ອງເອີຍ ກໍຖືວ່າລະອຽດຢູ່ເນາະ. ຜົນລະປູກ ອອກຢູ່ ອອກຢູ່ ອອກຄັກຢູ່. ເອົາ ມີແຕ່ຂຶ້ນຢູ່ກັບຟ້າອາກາດບາດນີ້ ພີ່ນ້ອງເອີຍເນາະ. ແລ້ວກໍຊິໃຫ້ເພິ່ນມາສີດຄຸມຫຍ້າໄວ້ເນາະ ມັນຢາກມີຫຍ້າໃຫ້ຈັກໜ່ອຍ ຂຶ້ນສອງໃບແລ້ວ ພີ່ນ້ອງເອີຍ. ຊິໃຫ້ທາງອ້າຍໆເພິ່ນຄຸມຫຍ້າໃຫ້ກ່ອນ. ລຸ້ນກັນພີ່ນ້ອງເນາະ ປີນີ້ຊິໄດ້ກິນ ຫຼືວ່າຊິໄດ້ຫຍ້າ ພີ່ນ້ອງເນາະ. ກະຕິດຕາມ ເພາະວ່າດິນຟ້າອາກາດບໍ່ປານໃດ ພີ່ນ້ອງເອີຍ ປີນີ້ເຂົ້ານ້ຳບໍ່ອຳນວຍເນາະ. ຟ້າຝົນບໍ່ເປັນໃຈເນາະ ໂງນມຸງມີກມາແລ້ວກະຫາຍໄປ ວ່າຊັ້ນຊະ. ເຈົ້າ ເອົາເນາະ ພີ່ນ້ອງເນາະ ກະຂອບພະຄຸນເດີ ພີ່ນ້ອງເອີຍ ປ້າລຸງທາງຝັ່ງໄທເນາະ ໃຫ້ການຕ້ອນຮັບເປັນຢ່າງດີ ແລ້ວກະແຈ້ງທາງແມ່ເພິ່ນໄປ ພີ່ນ້ອງເອີຍເນາະ ງົບໃນການໃຊ້ຈ່າຍເນາະ ໄປມື້ນີ້ກະເບິດໄປຄ່າຢາ ພີ່ນ້ອງ 1,200 ເນາະ ແລ້ວກະຄ່າປ້ຳບົງປ້ຳບັດນີ້ແຫຼະ ພີ່ນ້ອງເອີຍ ນ້ຳເມືອກນ້ຳມັນເນາະ ແມ່ເພິ່ນຜູ້ໜຶ່ງຜູ້ດຽວເລີຍ ພີ່ນ້ອງເອີຍເນາະ. ກະຕິດຕາມເນາະ ພີ່ນ້ອງເນາະ ວ່າຊິເປັນຈັ່ງໃດໃນພາຍພາກໜ້າ ນ້ອງເພິ່ນຊິດີຂຶ້ນບໍ່ ແລ້ວກະດຽວບ່າວຈັນຊິຖ່າຍທຳໃຫ້ພີ່ນ້ອງເບິ່ງເປັນໄລຍະໄລຍະເນາະ ພີ່ນ້ອງເນາະ. ສຳລັບຄລິບນີ້ ບ່າວຈັນຂໍຂອບພະຄຸນທາງແມ່ເດີເນາະ ແມ່ວັນ ສຸລິເພັດ ພີ່ນ້ອງເອີຍເນາະ. ງົບໃນການໃຊ້ຈ່າຍ ດຽວບ່າວຈັນຊິແຈ້ງແມ່ເພິ່ນໄປອີກລອບໜຶ່ງເນາະ ພີ່ນ້ອງເນາະ. ມື້ນັ້ນ 7,300 ມື້ນີ້ 1,200 ແລ້ວກະຄ່າເດີນທົ່ງເດີນທາງນີ້ແຫຼະ ພີ່ນ້ອງເອີຍເນາະ. ກະຈັ່ງໃດດຽວຊິລວມໃຫ້ແມ່ເພິ່ນເບິ່ງເນາະ. ເອົາ ມື້ອື່ນພີ່ນ້ອງເນາະ ເດີນທາງ ມື້ນີ້ມີແຕ່ຊິຢູ່ນຳຄອບຄົວກ່ອນ ເບິ່ງໄຮ່ເບິ່ງນາ ເບິ່ງຮົ້ວເບິ່ງສວນ ແລ້ວກະກິນເຂົ້າກິນນ້ຳ ຫາໝ່ອງພັກໝ່ອງເຊົາໃຫ້ນ້ອງເພິ່ນກ່ອນ ພີ່ນ້ອງເນາະ. ເປັນສູນພັກພິງຜູ້ປ່ວຍກະແມ່ນ ພີ່ນ້ອງເອີຍ ຢູ່ນີ້ເນາະ. ໂອ້ຍ ພາມາຫາຕູ້ແມ່ຕະຫຼອດເນາະ. ເອົາ ພີ່ນ້ອງເອີຍ ເຈີກັນໃໝ່ຄລິບໜ້າເດີເນາະ. ຄລິບນີ້ສະບາຍດີພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ. ບັນຍາກາດດີໆ ພີ່ນ້ອງ ຢູ່ໄຮ່ຢູ່ນາ ໄປເນາະ.